ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເໝິດສູ່ທຸກຄົນ. ມື້ນີ້ກໍມາພົບມາພໍ້ກັບນ້ອງສົມໃຈຄືເກົ່າ. ມື້ນີ້ເນາະພີ່ນ້ອງເນາະ ນ້ອງໃຈກໍໄດ້ມາສັກໄຮ່ເນາະພີ່ນ້ອງ ຫຼັງເສຍຫຍ້າແລ້ວເນາະພີ່ນ້ອງເນາະ. ໃຫ້ພີ່ນ້ອງເບິ່ງຫຍ້າເຮົາ ຖ່າຍເບິ່ງກັນ. ພໍເຈັບເລີຍ. ນີ້ພີ່ນ້ອງ ໂລ່ງເນາະພີ່ນ້ອງເນາະ. ແລ້ວພີ່ນ້ອງ ເຮົາມາສັກໄຮ່ເນາະພີ່ນ້ອງ ຫຼັງເອົາສັກແລ້ວ ອັນນະ ຕິດກ່ອນພີ່ນ້ອງ ແຕ່ເຂົາມັນບໍ່ງາມເນາະພີ່ນ້ອງ ເລີຍສັກແບບສັກລຳພີ່ນ້ອງ ໃຫ້ມັນງາມເນາະພີ່ນ້ອງເນາະ. ມັນຕາຍແລ້ວກໍສັກໃໝ່ເນາະພີ່ນ້ອງ ແບບນັ້ນເນາະພີ່ນ້ອງ. ຈັກເຂົາຮຽກແນວໃດນະພີ່ນ້ອງ ກັບເນາະພີ່ນ້ອງ ກັບໄຮ່ແບບນັ້ນນະພີ່ນ້ອງ. ມາພີ່ນ້ອງມາ ໝວກເອົາປະພຸ້ນເນາະພີ່ນ້ອງເນາະ. ອັນນີ້ເຮົາມາແຕ່ເຊົ້າແຮງອີ່ຫຼີພີ່ນ້ອງ ເລີຍກໍບໍ່ໄດ້ແດດປານໃດພີ່ນ້ອງ ກໍເລີຍບໍ່ໃສ່ໝວກເນາະພີ່ນ້ອງ. ຕໍ່ໄປ ເລີຍກໍເລີຍພີ່ນ້ອງ ມາພີ່ນ້ອງມາ. ຫຼັງນ້ອງບິດໄປວຽກໄປນັ້ນພີ່ນ້ອງ ເພິ່ນວ່າຈະຕ້ອງປົດຂີ້ພີ່ນ້ອງ ກໍເລີຍໄປ ເລີຍຕັ້ງນີ້ພີ່ນ້ອງ. ມາ ຈອຍເດີ ບິດຮອດເປັນອ່ານເດີ. ເອົາເຍຍ ເອົາເຍຍ ໄອ້ມອມນຳ ນຳໃຫ້ຮູ້. ຕານະມາຊໍ ເຈົ້າຊ່ວຍອຸ້ຍເລີຍດອຍພີ່ນະ ເອົາເຈົ້າ ເອົາ ເຈົ້າ ເຈົ້າບີມາອັດມາ ເຈົ້າເອົາໄປສະກອດຊິ ບໍ່ເໝືອນຫຍັງ ໄອ້ເປັນເປຍແມ່ເປັນເປຍແມ່ມັນບໍ່ສະບາຍ ມັນບໍ່ເປັນເປຍ ມັນເປຍ ເປຍບໍ່ສະບາຍ ມັນບໍ່ເປັນເປຍ ມັນບໍ່ເປັນເປຍແມ່ເປັນເປຍ. ເອົາມັນໄປປີດເຈີ ຢ້ຽມເລີຍ ເຮີ້ຍ ຢ້ຽມ ຢ້ຽມ ຢ້ຽມ. ນ້ອງເບັນບໍ່ໄດ້ມານຳພີ່ນ້ອງ ນ້ອງເບັນມານຳ ໃຫ້ເພິ່ນຈັບກ້ອງມາ ມັນຊິດີເນາະ. ເນາະພີ່ນ້ອງເນາະ ແຕ່ລະແຂວງ ແຕ່ລະເມືອງພີ່ນ້ອງ ມັນແບບສັກໄຮ່ຕ່າງກັນເນາະພີ່ນ້ອງເນາະ. ບ້ານນ້ຳໃຈສັກໄຮ່ແບບນີ້ພີ່ນ້ອງ ແບບນີ້ເນາະພີ່ນ້ອງເນາະ ນີ້ພີ່ນ້ອງ ເອົາແບບຊອງເນາະພີ່ນ້ອງ ຊອງເຮົາແບບເຮົາແບບນີ້ພີ່ນ້ອງ ແບບນີ້ເນາະພີ່ນ້ອງເນາະ ແບບນີ້ ເອົາເປັນຊອງໂປ້ມືພີ່ນ້ອງ ພໍພີ່ນ້ອງ ເອົາມັນຫ່າງກັນເນາະພີ່ນ້ອງເນາະ ແລ້ວກໍໃສ່ເຂົ້າພີ່ນ້ອງ. ບາງຄົນຊິສັກແບບນີ້ພີ່ນ້ອງ ສັກແບບນີ້ ແບບນີ້ ແບບນີ້ ແຕ່ເຮົາສັກຊຶ້ງເນາະພີ່ນ້ອງເນາະ ແບບບ້ານເຮົາເຄີຍສັກຊຶ້ງພີ່ນ້ອງ ບາງຄົນເນາະພີ່ນ້ອງ ຕາມໃຜຖະໜັດມັນພີ່ນ້ອງ. ປີນີ້ປີແລກເລີຍພີ່ນ້ອງ ທີ່ນ້ຳໃຈລົງສັກໄຮ່ພີ່ນ້ອງ ປີແລກເນາະພີ່ນ້ອງເນາະ. ປົກກະຕິນ້ຳໃຈຊິບໍ່ສັກພີ່ນ້ອງ ແບບຍາດພີ່ນ້ອງສັກໃຫ້ເນາະພີ່ນ້ອງເນາະ ສັກເອງພີ່ນ້ອງ. ໄທເຍອະ ໄທເຍອະເລີຍ ໃຜກໍບອກວ່າຈະເອົາໄປ ປິດໄດ້ຄືເກົ່າ ກໍເລົ່າທີ່ຈະເປັນ ມາຕອນ ແຕ່ແມ່ປ່ວຍນະ ເດີ ຊິໄປທ່ຽວ ຄົນໜຶ່ງປ່ວຍ 7 ນາທີ ທຸກຄົນຈະຮູ້ 7 ແລ້ວແນ່ນອນ 7 ນະອອນ 7 ນະອອນ. ຄົນເກົ່າແກ່ເນາະ. ເອົາ ໃຈໄປໄລ່ເລີຍ ເອົາ ໄດ້ ແລ້ວກໍ ໃຫຍ່ 4 ວິ 2 ວິ ຖ່າຍລະໄໝໂລ ຖ່າຍມັນຊໍ ມັນຖືໄມ້ ໄມ້ມັນຖືໄມ້ ຖ່າຍລະແປະເຈີ ພີ່ນ້ອງເອີຍ ຊາວບ້ານເຮົາ ໂອ້ຍ ນີ້ເຮົາກັນດູ ບ່ອນນີ້ຍັງບໍ່ໄດ້ສັກເນາະ ເອົາແບບນີ້ພີ່ນ້ອງ ປະມານນີ້ ນີ້ຜູ້ໃຫຍ່ບອກພີ່ນ້ອງ ເອົາປະມານນີ້ ພີ່ນ້ອງເນາະ ຕາມຜູ້ໃຫຍ່ມາພີ່ນ້ອງ ເອົາຄັ້ງແລກເນາະ ເຮັດໄຮ່ກໍຫຼາຍປີຢູ່ພີ່ນ້ອງ ແຕ່ສັກໄຮ່ນີ້ຄັ້ງແລກພີ່ນ້ອງ ປົກກະຕິອາປ້າສັກໄຮ່ເນາະພີ່ນ້ອງ ບໍ່ມີຄົນຄືຄາວຽກ ເຮົາກໍລົງມືດ້ວຍຕົວເອງກັບແມ່ພີ່ນ້ອງ. ແມ່ນໃຈກໍບາງທີເພິ່ນກໍນັ່ງພີ່ນ້ອງ ນັ່ງໃສ່ເຂົ້າໃນຮູນີ້ພີ່ນ້ອງ ແລ້ວກໍສັກເຂົ້າໄປພີ່ນ້ອງເນາະ. ເຊລາຈອຍໄປ ລາຈອຍໄປ ເນຍເດີປາດົງໃຈ ນັ່ງໃຈໄປ ໜ້າຈອຍໄປ ໃສ່ກະປູໃຫ້. ຮະ? ກະປູໃຫ້ ໜ້າໄປ ປູໃຫ້ ກະປູໃຫ້ ຈິດກະປູໃຫ້ ນ້ຳຖືກຈອຍກະປູໃຫ້ ໜ້າ ຕະກັນສັກໃຫ້ ຕະກັນສັກໃຫ້ ສັກໃຫ້ຈຽດເນາະ. ມັນນຳໃຫ້ ປຸກໃຫ້ ປຸກໃຫ້ ນະ ກະປູ ມີກະປູໃຫ້ ເຈີກະປູໃຫ້ ນັບອະລອຍຢູ່ ນັບອະບິດ ກະປູໃຫ້ ກະປູໃຫ້ ເພິ່ນກໍນັ່ງພັກຜ່ອນ ຈອຍໃຫ້. ເຮົາເອັມບູທີ່ມັນຂາຍເຮົາໄປ ມັນກໍໄດ້ເຂົາອີກແກັດໂອເຄແລ້ວຄັບ. ສູງແມ່ສຸພັນພີ່ນ້ອງ ສູງຍາຍສຸພັນໃຫ້ພີ່ນ້ອງ ມັນຍາວໂພດ ນ້ຳໃຈກໍເລີຍຕັດ ຕັດໃຫ້ມັນນຸ່ງໄດ້ເຊີພີ່ນ້ອງເນາະ ນຸ່ງໄດ້. ເອົາໄປໝົດຂາດແລ້ວພີ່ນ້ອງ ມີແຕ່ຊ່ວງອັນນີ້ແຫຼະພີ່ນ້ອງເອີຍ ໃສ່ໄປເຮັດວຽກຊະກ່ອນ ເຮືອນຊິໄປຊັກ. ມຶນຫົວເລີຍພີ່ນ້ອງ ເປັນຫຍັງ ແຕ່ເມື່ອຄືນນີ້. ສະບາຍດີເນາະ ດີ ຄົນທີໜຶ່ງ. ຈາກ ຕອນຢູ່ ຈະຊິອຸ້ຍຮອດເອົາອີກເດີ ນັກບີລືມເຈາະລະ ອອນດາ ອອນດາມັງກາບ. ວ່າເຮັດຕາສະຫວ່າງພຸ້ນ. ຕົວນີ້ພີ່ນ້ອງ. ພັກຜ່ອນກ່ອນ ນີ້ຄືຢ່າງທີ່ຕາລຸເອົາມາໄວ້. ໄປຕາລຸເນາະ ໄປຕາລຸນະ ເລີຍຢູ່ໄປຕາລຸ ໄປຂະມຸມາໄວ້ ແມວໃຈເລີຍ ໄປມວຍຕາລຸ ເລີຍມວຍຕາລຸ ໄອ້ຈະໄປນະ. ມັນເລີ່ມແຕ່ລະ ນ້ຳເປັດ ຕອນໂດຍ ຍິ່ງໂດຍ. ເປີດໄທ ເມຍຕະບຸນກະແລະ ອີຊອຍໄທ ສູດເອົາມາເຈົ້າ ໂຫ ເປັນເອົາ ຄົນໄທ ຂຽນໄປຊອຍໄທ ເວີຍ ມຶງຊອຍໄທກະແກະ ຕາເປັນເຊາະກະແກະ ໃນເອົາບໍ່ອອກ ດາໄປຊອຍຍອມ. ເຮົາຊິເມືອແລ້ວພີ່ນ້ອງເນາະ ເຮັດແບບນີ້ມືດເລີຍພີ່ນ້ອງ ເຮັດແບບນີ້ ຊົ່ວໂມງ 5 ໂມງແລ້ວພີ່ນ້ອງ 4 ໂມງເນາະພີ່ນ້ອງ 5 ໂມງ 4 ໂມງພີ່ນ້ອງ 4 ໂມງໃກ້ 30 5 ໂມງເຄິ່ງແລ້ວພີ່ນ້ອງເນາະ ເອົາ ລາໄປກ່ອນພີ່ນ້ອງ ເຈີຄລິບໜ້າເນາະພີ່ນ້ອງເນາະ ເຮີ້ຍ ພີ່ນ້ອງ ເອົາຈະເມືອ.